ຄຳບາດລະ 4-5 ລ້ານ ແຕ່ດຽວນີ້ບາດໜຶ່ງ 40-50 ລ້ານແລ້ວດຽວນີ້. ດຽວນີ້ຄືຊິອັນນັ້ນລະ ຍອມລະ ຂະໜາດເອົາຕົວເອງກໍຍັງບໍ່ລອດລະ. ແປັບໜຶ່ງ ຮັລໂຫຼ ເອື້ອຍ ວ່າຈັ່ງໃດ? ເຈົ້າຖ້າຢູ່ບໍ່ບ່າວ? ແມ່ນ ເຮົາຖ້າຢູ່ເຮືອນເອື້ອຍເທືອງນີ້. ເສື້ອສີເຫິງເຈົ້າເດ້ ຂ້ອຍພັດອັນຂຶ້ນມາ ພັດພໍດີເຂົາເອົາໄມ້ມາລົງ ລົດເອົາໄມ້ລົງຍັງຂວາງຢູ່ນີ້. ດົນບໍ່? ອີກດົນບໍ່? ມີແຕ່ວ່າຄັນນັ້ນແຫຼະ ດຽວຂ້ອຍກໍຊິອອກໄປກ່ອນ ດຽວຕອນແລງພຸ້ນແລ້ວຂ້ອຍຈັ່ງຊິເຂົ້າມາ ເຈົ້າເອົາມາສົ່ງໄວ້ເລີຍກໍໄດ້. ເຮືອນສາວເທືອງເຈົ້າຈັກຢູ່ຕິ? ຈັກຢູ່. ໂອ້ ຄັນມີຄົນອັນ ມີລາຍການແບບຄົນຢາກໄດ້ໄມ້ໄດ້ຫຍັງນະ ມາຊ່ອຍຂ້ອຍແດ່ເດີ. ມັນມີໄມ້ຈັກແມັດ ຈັກແມັດເຈົ້ານະ? ມີໄມ້ເປັນ ສະບາຍດີ ສະບາຍດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນ. ມື້ນີ້ເບົາຫຼີຢູ່ທີ່ອັນເຮືອນສາວເທືອງພີ່ນ້ອງເນາະ ເຮືອນສາວເທືອງ. ມື້ນີ້ກໍຢູ່ແຕ່ອ້າຍລາວພີ່ນ້ອງ ເຂົ້າມາຖ້າດິນບລັອກເຫິງເຕີບລະ ກໍຍັງບໍ່ໄດ້ມາເທື່ອເນາະພີ່ນ້ອງເນາະ. ເພິ່ນຄືຊິຄາຂົນຢູ່ບໍ່ຈັກລະ. ເອົ້າ ມື້ນີ້ເບົາຫຼີຊິມາສຳພາດທາງອ້າຍສາວເທືອງວ່າລາວເປັນແນວໃດ ຄືເລີກກັນກັບລູກກັບເມຍ ລະມາຢູ່ຜູ້ດຽວ. ເລີກກັນກັບລູກກັບເມຍກໍຫຼາຍເຕີບ ຫຼາຍພາຫຼາຍປີແລ້ວບໍ່ຈັກພີ່ນ້ອງເນາະ. ເຮົາກໍຍັງບໍ່ໄດ້ຖາມໃຫ້ແນ່ໃຈປານໃດຫັ້ນນະພີ່ນ້ອງເນາະ ວ່າໃນອະນາຄົດຊິຢູ່ຈັ່ງໃດ ໃນອະນາຄົດນະພີ່ນ້ອງເນາະ. ຢູ່ກັບນ້ອງກັບນຸ່ງນີ້ແຫຼະ ຄັນບໍ່ມີລູກມີເມຍກໍຊິເຮັດຈັ່ງໃດຊະພີ່ນ້ອງ. ຊາເບົາຫຼີຄິດໄດ້ ມີແຕ່ວ່າ ອັນມາສຳພາດລາວເລີຍ ເພາະວ່າຕອນນີ້ລາວກໍບໍ່ຫັນເນາະພີ່ນ້ອງ ບໍ່ຫັນ ໄປໄຖນາກໍບໍ່ໄດ້. ແຕ່ກ່ອນກໍເຄີຍໄຖ ແຕ່ວ່າດຽວນີ້ນະບໍ່ໄດ້ແລ້ວ ຫຼັງຈາກທີ່ເກີດອຸບັດຕິເຫດໃນຄັ້ງນັ້ນ ກໍເລີຍບໍ່ໄດ້ເນາະ. ໄປເບິ່ງນຳກັນພີ່ນ້ອງ ໄປ. ອ້າວ ສະບາຍດີ ສະບາຍດີ ລຸງເຮືອງເນາະ ເຮືອງຫຼືຫຍັງ? ຮະ? ເຮືອງຫຼືເຄືອງ? ເຮືອງ ເຮືອງເນາະ ເຮືອງ. ເອົ້າ ເຮົາຢາກຖາມແບບນີ້ ເປັນແນວໃດຄືໄດ້ເລີກກັບລູກກັບເມຍຫັ້ນນະ ຢາກໃຫ້ເຈົ້າເລົ່າສູ່ຟັງ. ມັນນີ້ຕ່າງຄົນຕ່າງບໍ່ເຂົ້າໃຈກັນຫັ້ນນະ ມັນຈັກແນວໃດ. ແບບວ່າມັນກໍບໍ່ໄດ້ຜິດ ບໍ່ໄດ້ຖຽງກັນດອກ ບໍ່ໄດ້ດ່າ ບໍ່ໄດ້ປ້ອຍກັນ ແບບເລີກກັນດີໆ ແບບວ່າຄິດວ່າຊິຢູ່ນຳກັນຕໍ່ໄປບໍ່ໄດ້ ແລ້ວກໍຄິດວ່າສ້າງຄອບຄົວສ້າງຄົວນຳກັນບໍ່ໄດ້ ແລ້ວມັນບໍ່ ຄິດວ່າມັນບໍ່ໄປບໍ່ມາ ກໍເລີຍ ເລີກກັນ ເລີກກັນ. ລັບອັນຈັກປີແຫຼະ ຖາມແບບອັນນັ້ນ ຖາມອີກເທື່ອໜຶ່ງ. ປີ 2000 ເທົ່າໃດ? 2015. 15 15 ໂອ້ ຫຼາຍປີແລ້ວພີ່ນ້ອງເອີຍ 15 11 ປີ ເລີກກັນມານີ້ 11 ປີບໍ່? ແມ່ນ ແຕ່ວ່າເຈົ້າກໍຍັງບໍ່ໄດ້ເຄີຍມີເມຍແບບຂໍແບບແຕ່ງເລີຍບໍ່? ແຕ່ຂ້າເລີກ ເຄີຍມີຄົນດຽວນີ້ແຫຼະ ຄືຄົນແລກ ທີ່ຂໍທີ່ແຕ່ງກັນຈັກເທື່ອໄດ໋. ແມ່ນ. ທີ່ຂໍທີ່ແຕ່ງກັນນະ 40000 ກັບຄຳບາດໜຶ່ງ. ຕະກີ້ໃດ໋ ໝູຕົວໜຶ່ງ. ໂອ້ ຖືວ່າແພງຢູ່ ແຕ່ວ່າກໍ ແມ່ນ ຕະກີ້ 40000 ກໍ 10 ລ້ານແມ່ນບໍ່? ຊິປະມານນັ້ນ ຕະກີ້ມັນນີ້ ຕອນນີ້ 1000 ຕົວເທົ່າໃດວະ 250,000 ບໍ່? 40000 ນີ້ຊິປະມານ 10 ລ້ານເມື່ອກ່ອນນະພີ່ນ້ອງເອີຍ. ຄ່າດອງ 10 ລ້ານກີບ ຄຳບາດໜຶ່ງ ຄຳບາດໜຶ່ງແມ່ນ 4-5 ລ້ານນີ້ບໍ່ຈັກລະ ປະມານນັ້ນແຫຼະ ນະພີ່ນ້ອງ ຄຳບາດລະ 4-5 ລ້ານ ແຕ່ດຽວນີ້ບາດໜຶ່ງ 40-50 ລ້ານແລ້ວດຽວນີ້. ດຽວນີ້ຄືຊິອັນນັ້ນລະ ຍອມລະ ຂະໜາດເອົາຕົວເອງກໍຍັງບໍ່ລອດລະ. ແປັບໜຶ່ງ ຮັລໂຫຼ ເອື້ອຍ ວ່າຈັ່ງໃດ? ເຈົ້າຖ້າຢູ່ບໍ່ບ່າວ? ແມ່ນ ເຮົາຖ້າຢູ່ເຮືອນເອື້ອຍເທືອງນີ້. ເສື້ອສີເຫິງເຈົ້າເດ້ ຂ້ອຍພັດອັນຂຶ້ນມາ ພັດພໍດີເຂົາເອົາໄມ້ມາລົງ ລົດເອົາໄມ້ລົງຍັງຂວາງຢູ່ນີ້. ດົນບໍ່? ອີກດົນບໍ່? ມີແຕ່ວ່າຄັນນັ້ນແຫຼະ ດຽວຂ້ອຍກໍຊິອອກໄປກ່ອນ ດຽວຕອນແລງພຸ້ນແລ້ວຂ້ອຍຈັ່ງຊິເຂົ້າມາ ເຈົ້າເອົາມາສົ່ງໄວ້ເລີຍກໍໄດ້. ເຮືອນສາວເທືອງເຈົ້າຈັກຢູ່ຕິ? ຈັກຢູ່. ໂອ້ ຄັນມີຄົນອັນ ມີລາຍການແບບຄົນຢາກໄດ້ໄມ້ໄດ້ຫຍັງນະ ມາຊ່ອຍຂ້ອຍແດ່ເດີ. ມັນມີໄມ້ຈັກແມັດ ຈັກແມັດເຈົ້ານະ? ມີໄມ້ແປ້ນ ໄມ້ອັນນີ້ແຫຼະ ໄມ້ກົກຜອກກົກພາ ໄມ້ສີ່ແປດ. ໄມ້ 6 ແມັດບໍ່ມີບໍ່? ອັນ ມີແຕ່ເຈົ້າຢາກໄດ້ໄວບໍ່? ໄມ້ຫົກ ອີກຈັກສອງສາມມື້ ພວກເຂົາຈັ່ງຊິເອົາມາ ໄມ້ຍາວນະ ເຂົາວ່າມື້ນີ້ລະເຂົາເອົາໄມ້ອັນສີ່ແປດກັບໄມ້ແປ້ນ ໄມ້ກົກພາມາລົງ. ຂ້ອຍຊິອັນນັ້ນ ຂ້ອຍຊິອັນນັ້ນໄວ້ຫັ້ນນະ ພວກໄມ້ 6 ແມັດ ໄມ້ ຂ້ອຍບໍ່ຢາກຕໍ່ໄມ້. ຈັ່ງມາເບິ່ງ ໂອເຄ ເຈົ້ານັ້ນຢາກໄດ້ໜ້າ 12 ໄມ້ 6 ແມັດນະ ຂ້ອຍນະ. ໂອເຄ ໂອເຄ ໂອເຄເອື້ອຍ ແລ້ວເຈົ້າຈັ່ງເຂົ້າມາສົ່ງໄວເລີຍກໍໄດ້. ໂທບອກຢ້ານເຈົ້າອັນຖ້າດົນ. ໂອເຄ ໂອເຄ ໂດຍ ໂດຍ ໂອເຄເອື້ອຍ ໂອເຄ ບໍ່ເປັນຫຍັງ. ແລ້ວຈັ່ງຊິໄປສົ່ງໄວ້ນຳຫຼັງເນາະ. ໂດຍ ໂອເຄ ບໍ່ເປັນຫຍັງເອື້ອຍ. ໂດຍ ໂດຍ ຮະ ເພິ່ນໂທມາ ເພິ່ນວ່າ ຄ່າລົດມາສົ່ງໄມ້ ເພິ່ນວ່ານະ. ກໍເລີຍຖາມເພິ່ນມີໄມ້ 6 ແມັດບໍ່ ໃຫ້ເພິ່ນເອົາລົງໄວ້ ເພື່ອເອົາໄມ້ 6 ແມັດມາ ແລ້ວເຮົາຊິເອົາມາກອງໄວ້ກ່ອນ ແລ້ວເອົາໃຫ້ເຈົ້າໜີບໄວ້ ມັດໄວ້ເຈືອໆ ເພື່ອໃຫ້ມັນແຫ້ງ ແລ້ວຈັ່ງມາກົບ. ຄັນໄມ້ດິບນີ້ມັນຄ່ອນຂ້າງຈະຍາກເຮັດເຮືອນນະ. ແມ່ນ ເວລານັ້ນລະມັນຈະຮົ່ວ ຄືຫຼັງຄາມັນກໍຈະຮົ່ວ. ເວລາມັນກອບເຂົ້າແລ້ວມັນຊິດຶງຕະປູນະ ມັນຊິດຶງນັອດນະ ມັນເລີຍເຮັດໃຫ້ເຮືອນຢາກຮົ່ວ. ແລ້ວມັນ ແມ່ນ ລາວຊີ້ເນາະ. ແມ່ນ ມັນເດ້ງ ມັນເດ້ງ ມັນເດ້ງ. ເອົ້າ ເຈົ້າຮອດໃສແລ້ວກີ້ນີ້ເນາະ? ຮອດດີ. ເວົ້າພື້ນເມຍເນາະ. ແມ່ນ. ກໍມີແຕ່ຜູ້ດຽວເທົ່ານັ້ນເນາະ ເມຍເຈົ້າ ສະຫຼຸບແລ້ວນະເນາະ. ແມ່ນ ຄົນດຽວນັ້ນ ຄົນທີ່ຕົກແຕ່ງຫັ້ນນະ. ໂດຍ ຄົນທີ່ວ່າອີມີໃບອັນນັ້ນນະ ສຳມະໂນຄົວຕົວເລກເນາະ. ແມ່ນ ໃບສົມລົດ ວ່າຊັ້ນຊະ. ຄົນດຽວນີ້ກໍເລີກກັນໄປຊ້ຳ ມີລູກຄົນໜຶ່ງຢູ່ນຳເຂົາ ເອົາມາແລ້ວເຂົາມາຕາມເອົາບາດນີ້. ໂອ້ ເຈົ້າເຄີຍເອົາລູກມາຢູ່ນຳ? ແມ່ນ. ແຕ່ລະແມ່ເຂົາບໍ່ຍອມ? ເຂົາບໍ່ຍອມ. ທັງແມ່ເຖົ້າພໍ່ເຖົ້າເຂົາບໍ່ຍອມ ເຂົາມາຕາມເອົາທີ່ຢູ່ບ້ານພີ້. ພໍ່ເຖົ້າແມ່ເຖົ້າມາຕາມເອົາຮອດບ້ານ. ແມ່ນ. ເຈົ້າກໍສົ່ງເຂົາບໍ່? ສົ່ງແຫຼະ ບໍ່ສົ່ງບໍ່ໄດ້ ເຂົາວ່າ. ຖ້າບໍ່ໃຫ້ເຂົາລະ ຂ້ອຍວ່າຊິຟ້ອງເອົາຫັ້ນນະ. ເຈົ້ານະຢາກໄດ້ລູກມາລ້ຽງແຕ່ແລກນະ. ບາດນີ້ລະ ຂ້ອຍກໍນີ້ມີແຕ່ວ່າເມືອຈອບເອົາ ໄດ້ຂອງຢູ່ຂອງກິນແລ້ວກໍເມືອ. ດົນແລ້ວບໍ່ ເຈົ້າບໍ່ໄດ້ເມືອຈອບນີ້? ດົນລະ. ບ້ານຫຍັງນະ? ຕັ້ງແຕ່ເດືອນນີ້ ບ້ານນັ້ນ ນານ້ອຍ. ນານ້ອຍ ນານ້ອຍ. ໜອງພຳ ໜອງພຳນານ້ອຍ. ເຂົາກໍບໍ່ໄດ້ຮ້າຍເນາະ ເວລາອັນ ແມ່ນ ຈອບເວລາຫຍັງ ເມືອງໜອງບົກ ແຂວງຄຳມ່ວນ. ເຂົາກໍບໍ່ໄດ້ວ່າແນວໃດເນາະ ເວລາເຮົາມາຈອບນະ ເຂົາກໍບໍ່ໄດ້ຮ້າຍໄດ້ຫຍັງ. ບໍ່. ບໍ່ຄ່ອຍໄດ້ຜິດກັນດອກ ເທົ່າທີ່ຈິດໃຈມັນບໍ່ເຂົ້າກັນ ແລ້ວກໍເລີກກັນໄປ ມັນບໍ່ພໍໃຈຢູ່ນຳກັນແລ້ວກໍໄດ້. ຂອງຊຸມຊອກຊຸມຊາງທີ່ຫາມາໄດ້ນຳກັນ ເຂົາກໍບໍ່ເອົາເລີຍ ປະໃຫ້ເຂົາເບິດ ປະໃຫ້ລູກໃຫ້ເມຍເບິດ. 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 ແຕ່ກີ້ເຈົ້າໄປຢູ່ເປັນ 10 ປີບໍ່? ປະມານ ຈັກປີ? 5 ປີ 6 ປີນະ. 6 ປີ. ບັດເຈົ້າເລີກແລ້ວເລີຍ ເຈົ້າໄປໄທບັດນີ້ເນາະ. ແມ່ນ ແມ່ນບໍ່? ຍ້ອນເຈົ້າເລີກ ເມຍ 6 ປີ ມາຢູ່ພີ້ກໍປະມານນີ້ ບໍ່ຮອດປີຊ້ຳ ປະມານ 2-3 ເດືອນລະ ມາຢູ່ບ້ານ ແລ້ວກໍໄປບາດນີ້ ໄປໄທເລີຍ. ໄປ 2 ເດືອນ 3 ເດືອນມາ 2 ເດືອນ 3 ເດືອນມາ. ນີ້ດົນແລ້ວບໍ່ໄດ້ ລູກກໍບໍ່ໄດ້ໂທມາເລີຍ ໂທມາວ່າ ບາງຫັ້ນໃນຊ່ວງເດືອນ 11 ນີ້ແຫຼະ ໂທມາຂໍເງິນຈາກຊື້ຊຸດເຂົ້າໂຮງຮຽນ ແລ້ວບາດນີ້ບໍ່ໄດ້ໃຫ້ມັນ ບາດນີ້ນະ ມັນຄຽດ ມັນບໍ່ໄດ້ໂທມາເລີຍ ຕົວະມັນມື້ນັ້ນມື້ນີ້ ມື້ນັ້ນມື້ນີ້ ແລ້ວບໍ່ໄດ້ໃຫ້ມັນເລີຍບາດນີ້ນະ. ໂອ້ ເພິ່ນຄຽດເຈົ້າບໍ່? ແມ່ນ. ມັນຢາກຊື້ຊຸດນັກຮຽນຫັ້ນນະ ເພາະມັນບອກ ຊຸດເຮົາມີແຕ່ຊຸດດຽວໜຶ່ງ ມັນວ່ານະ ປຽກກໍ ເທື່ອຝົນຕົກມັນກໍຕາກຝົນຕາກຫຍັງມັນປຽກ ມັນປຽກກໍບໍ່ໄດ້ຕາກເລີຍ ແບບເອົາໄປໃສ່ເລີຍ ແລ້ວມັນມີແຕ່ຊຸດດຽວຫັ້ນນະ. ແລ້ວມັນຢາກຊື້ເພີ່ມອີກຊຸດໜຶ່ງ ໃຫ້ເປັນສອງຊຸດ ພໍໄດ້ປ່ຽນມັນ. ເຈົ້າລະບໍ່ມີໃຫ້ບໍ່? ຮະ? ຄືວ່າໃດ? ເຈົ້າລະບໍ່ໄດ້ໃຫ້ ແລ້ວລາວຄຽດ. ບໍ່ໄດ້ໃຫ້ ຊ່ວງນັ້ນເພາະວ່ານີ້ ຂ້ອຍຊິບໍ່ໄດ້ໃຫ້ນະ ຢູ່ພຸ້ນນະຝົນຕົກດຸ ເຮັດງານບໍ່ໄດ້. ຍາມຝົນເນາະ. ແມ່ນ ຍາມຝົນນັ້ນ ຊ່ວງເດືອນ 11 ມັນຝົນຍັງຕົກຢູ່ ຢູ່ພຸ້ນນະ. ຢາກເບີກນຳເພິ່ນກໍບໍ່ກ້າເບີກ ເພາະວ່າເຮົາບໍ່ໄດ້ເຮັດງານເດ້. ເຮັດງານກໍມື້ລະເຄິ່ງວັນ ເຄິ່ງວັນນີ້ນະ. ເຮົາກໍເບີກບໍ່ເປັນເນາະ. ເບີກບໍ່ເປັນ ພໍໄດ້ແຕ່ກິນນະ ກິນນີ້ກໍເກືອບບໍ່ພໍແລ້ວ ກໍເລີຍບໍ່ໄດ້ໃຫ້ ວ່າຕົວະມັນມື້ນັ້ນມື້ນີ້ ມື້ນັ້ນມື້ນີ້ ເອົາໄປມາແລ້ວບໍ່ໄດ້ໃຫ້ເລີຍ ບາດນີ້ນະ ມັນກໍຄຽດ ມັນກໍບໍ່ໄດ້ໂທມາເລີຍ. ລາວລະຄຽດ. ທາງນີ້ກໍບໍ່ໄດ້ໂທມາເລີຍ ບໍ່ໄດ້ໂທໄປຫາເລີຍ. ໂອ້ ເຈົ້າລະຍັງບໍ່ໄດ້ໄປຢາມລາວເລີຍບາດນີ້. ບໍ່ໄດ້ໄປ ເພາະວ່າບໍ່ມີລົດໄປ. ຕອນນັ້ນ ເມື່ອຕອນນັ້ນເພາະວ່າລົດຍັງຢູ່ ບາດນີ້ລົດໄຟໄໝ້ ຂີ່ໄປນຳທາງແລ້ວມັນເກີດໄຟຫັ້ນນະ. ລົດຈັກນະບໍ່? ແມ່ນ. ຂີ່ໄປນຳທາງແລ້ວເກີດໄຟເລີຍ. ແມ່ນ ແຕ່ເຂົາຫັ້ນແລ້ວເລີຍ ບໍ່ໄດ້ເມືອເລີຍບາດນີ້. ຕະກີ້ເມືອສົ່ງຢູ່ ຂອງຢູ່ຂອງກິນໄດ້ຫຍັງ ຫຍັງເມືອສົ່ງຢູ່. ນີ້ດົນແລ້ວບໍ່ໄດ້ເມືອ ເປັນປີ ສອງປີແລ້ວ. ທຳມະດາແຫຼະ ແນວໃດກະ ເຈົ້າຊິວ່າຈັ່ງໃດກໍວ່າແຫຼະເນາະ ຄົນເຮົາ. ເຈົ້າກໍບໍ່ຄິດແບບວ່າ ທີແລກກໍຄິດຢາກມີອັນຄອບຄົວຢູ່ບໍ່? ຕອນແລກຮະ? ແມ່ນ ຢາກມີຄອບຄົວໃໝ່ຫັ້ນນະ. ອໍ ກໍບໍ່ໄດ້ຄິດເດ້ ຢ້ານວ່າ ສົມມຸດວ່າເອົາໄປກໍຢ້ານມັນເປັນແບບເກົ່າຫັ້ນນະ ກໍເລີຍບໍ່ຄິດ ຢູ່ໄປກ່ອນ ຢູ່ໄປເລື້ອຍໆ ໄດ້ກໍເອົາ ບໍ່ໄດ້ແລ້ວກໍຢ່າ ຄິດແບບນັ້ນນະ ຈິດໃຈ. ຢ່າຊ່ວຍຫຍັງນະ. ຢ້ານເປັນຄືເກົ່າ. ເລີກກັນພີ່ນ້ອງເນາະ ໄດ້ລູກຜູ້ດຽວນັ້ນບໍ່? ແມ່ນ ໄດ້ລູກຜູ້ດຽວນັ້ນ. ຜູ້ຍິງຊ້ຳເນາະ. ຜູ້ຍິງ 14 ປີນີ້ແຫຼະ ເກີດປີ 2013. ຈັກປີແລ້ວດຽວນີ້ເຈົ້າວ່າ? ຮະ? ຈັກປີແລ້ວລູກເຈົ້າ? ໃຜ? ລູກເຈົ້າຫັ້ນນະ. ລູກວ່າ 13 14 ປີນີ້ແຫຼະ. ຮຽນນີ້ ຮຽນຢູ່ ມ.3 ມ.4. ປີກາຍນີ້ ມ.3 ປີນີ້ ມ.4 ປີລະຫ້ອງເດ້. ປີລະຫ້ອງ. ແມ່ນ ທາງນັ້ນຮຽນເກັ່ງເດ້ ທາງນັ້ນນະ ເພາະວ່າຄູເຂົາບໍ່ຄ່ອຍໄດ້ຂາດຄືທາງນີ້. ຂາດແຕ່ວັນເສົາວັນທິດ ທາງນັ້ນນະ ເຂົາໃຈໃສ່ອີ່ຫຼີການຮຽນນະ. ຍອມຮັບ. ກໍເລີຍໄປຕາມຫ້ອງເນາະ. ແມ່ນ. ເອົ້າ ບາດນີ້ຄາດວ່າຊິຢູ່ນຳນ້ອງນຳນຸ່ງໄປກ່ອນບໍ່ບາດນີ້? ແມ່ນ. ເພາະວ່າເຈົ້າກໍບໍ່ມີຄອບຄົວເນາະ. ຢູ່ນຳນ້ອງນຸ່ງແຫຼະ ຢູ່ນຳລູກນຳຫຼານນີ້ແຫຼະ. ບໍ່ນັ້ນເນາະ ດູແລລູກຫຼານນີ້ແຫຼະ. ຄືຕອນເຈົ້າໄປ ເຈົ້າກໍອາໄສແບບວ່າຝາກເງິນຝາກຄຳໃຫ້ລູກໃຫ້ຫຼານເນາະ. ແມ່ນ. ໂອ້ຍ ເບິດຫຼາຍ ເຮັດນຳລູກນຳຫຼານ ເຮັດນຳນ້ອງນີ້ເບິດຫຼາຍຂ້ອຍນະ. ຮູ້ຈັກເຂົາເຈັບເຂົາປ່ວຍ ເຈັບໂຊ ບໍ່ຊ່ຳປີນັ້ນລະ ປີນັ້ນລະຫຼາຍ ປະມານ 20 ກວ່າລ້ານພຸ້ນບໍ່ຈັກ. ເບິດນຳລູກຫຼານນີ້ບໍ່? ຮະ? ເບິດນຳລູກຫຼານນີ້. ລວມທັງລູກຫຼານ ລວມທັງໄອ້ຄ່າຢູ່ຄ່າກິນ ຊື້ທັງລົດທັງອັນນັ້ນນະ ໃຫ້ເຂົານະ ແບບວ່າຄືການລົງທຶນໃຫ້ເຂົານະ ໃຫ້ເຂົາເຮັດໄຮ່ເຮັດນານະ. ຮະ ແບບວ່າເຈົ້າເຈັບປ່ວຍກໍຕ້ອງໄດ້ໄປເສຍຄ່າໂຮງໝໍໂຮງໝໍໃຫ້ເຂົາເນາະ. ແມ່ນ. ຄືວ່າສາວເທືອງລາວກໍບໍ່ມີຄືວ່າແຫຼະເນາະ. ອາໄສຜົວມັນກໍພໍສ່ຳນັ້ນ. ພໍສ່ຳນັ້ນ. ໃສ່ຜົວກໍພໍສ່ຳນັ້ນແຫຼະ ຈັກຊິສ່ຳໃດ. ຄືວ່າເອົາຜູ້ໃດກໍບໍ່ໄດ້ເປັນຕາເນາະລາວເນາະ. ແບບດຽວ ໄປມາສະໄຕດຽວກັນເບິດເລີຍ ສອງຄົນ ຂ້ອຍເບິ່ງ. ເອົາຜູ້ໃດກໍບໍ່ໄດ້ພໍຊິອັນນັ້ນຊ້ຳ. ຕົວແລກນັ້ນດີແດ່ ຫຼັງຈາກດົນໆໄປລະ ເອົາແລ້ວ ເຊເພກໍໄປເລື້ອຍໆ. ໝໍນີ້ບັດກິນແລ້ວບັດນອນ ສອງມື້ສາມມື້ນອນຢູ່ຫັ້ນ. ຂະໜາດຂ້ອຍຄົນບໍ່ມັກເວົ້າບໍ່ມັກປາກ ຂ້ອຍຍັງນັ້ນລະ. ປົກກະຕິຂ້ອຍບໍ່ເຄີຍເວົ້າໃຫ້ໃຜເດ້ ຄັນບໍ່ຈຳເປັນອີ່ຫຼີຫັ້ນ. ເຈົ້າບອກໃຫ້ລາວປະບໍ່ບັດນີ້? ມັນນີ້ ເຂົາບອກກໍບໍ່ບອກ ກໍແລ້ວແຕ່ຈິດໃຈເຂົາ. ໃຫ້ເຂົາຕັດສິນໃຈເອງເນາະ. ແມ່ນ ໃຫ້ເຂົາຄິດເອົາເອງ. ຄັນວ່າຄິດວ່າ ຮັບໄດ້ ກໍຢູ່ ດູແລກັນໄປ. ຄິດວ່າຮັບບໍ່ໄດ້ກໍເລີກລາກັນໄປ ແລ້ວແຕ່ໃຫ້ຄິດເອົາ. ຄິດວ່າຈະຫາລ້ຽງຫາຫຍັງຂອງຢູ່ຂອງກິນໃຫ້ມັນ ມັນຈະຮ້າຍ ມັນມາເຕະມາຕີ ບັດນີ້ມັນດ່າລູກດ່າເຕົ້າ. ນອນນີ້ໄດ໋ ນອນໄດ້ສອງມື້ສາມມື້ ນອນຢູ່ຫັ້ນ ແບບບໍ່ໄດ້ເຮັດຫຍັງເລີຍ ບໍ່ໄດ້ໄປຫຍັງເລີຍ. ພໍຊິຍອມນີ້. ເຈົ້າຈະຍອມ? ຍອມ. ໂທມາຍາມໃດກໍຖາມໄປໃສ ນອນ. ໂທມາຍາມໃດໄປໃສ ນອນ. ເອົ້າ. ເຈົ້າອຶ້ງເລີຍບໍ່ບັດນີ້? ເຈົ້າຈົນເອື້ອມລະອາເນາະ. ແມ່ນ. ໃຫ້ຖາມວ່າມັນເປັນຫຍັງເວີຍ ມັນໄຂ້ມັນປ່ວຍບໍ່ ສູກໍບໍ່ຖາມມັນເບິ່ງ. ຄັນວ່າມັນເຈັບມັນໄຂ້ມັນປ່ວຍແລ້ວກໍບອກ ດຽວຈະໂອນເງິນໄປໃຫ້ ໃຫ້ມັນໄປໂຮງໝໍ. ຖາມໄປມັນກໍບໍ່ເວົ້າບໍ່ປາກຫຍັງອີກ. ແລ້ວໄປບໍ່ໄດ້ເປັນຫຍັງ? ຈົນເມື່ອຍຖາມພຸ້ນແຫຼະ ຈົນມັນຕອບບໍ່ເປັນຫຍັງ. ບໍ່ໄດ້ເປັນຫຍັງວ່າຊັ້ນ. ອ້າວ. ບໍ່ໄດ້ເປັນຫຍັງ ນອນຢ່າງດຽວ. ນອນຢ່າງດຽວ. ສາເຫດທີ່ອັນນັ້ນເນາະ ອັນນັ້ນເນາະ. ອາໄສເຄີຍນະ ອາໄສເຄີຍແບບວ່າ ເຂົາດູແລທາງນີ້ ໃຫ້ຮັບຜິດຊອບການງານທາງນີ້ ອຸ່ນໃຈແດ່ ຫົວໃດແຮງເຕັກ ບໍ່ເຈົ້າຄືເກົ່າ ຫຼືເຊົາແມ່ວ່າ ແບບນີ້ເຊີ. ພໍດີໃຫ້ນີ້ເຄີຍໄປສົ່ງໃຫ້ພໍ່ໃຫ້ແມ່ມັນຢູ່ບ້ານດົງພຸງ. ເອົາໃຜລະ? ໝໍນີ້ບໍ່? ຮະ? ເອົາໝໍຕົວນ້ອຍນີ້ບໍ່? ບໍ່ ແມ່ນລະ ພໍ່ບັກນ້ອຍນີ້ແຫຼະ. ໃຜບອກໃຫ້ເອົາໄປສົ່ງ? ຮະ? ໃຜບອກໃຫ້ເອົາໄປສົ່ງ? ຂ້ອຍນີ້ແຫຼະ. ເອົາໄປສົ່ງເຮັດຫຍັງລະ? ເອົາ ມັນຮັບບໍ່ໄຫວແລ້ວກ່ອນ. ເຂົາຢາກໄດ້ບໍ່? ເຂົາຢາກໄດ້ໄປລ້ຽງບໍ່? ອັນນີ້ຊິບໍ່ໄດ້ແລ້ວນີ້ ແມ່ນບໍ່ໃຫ້ນີ້ນະ. ຕະກີ້ຢ້ານລູກກ່ອນ ໝໍນັ້ນກໍບໍ່ຢາກໄປ ຢາກຢູ່ນຳລູກ ແຕ່ວ່າບໍ່ເຮັດຫຍັງ ບໍ່ເຮັດຫຍັງ ບໍ່ຫາຫຍັງ. ຢາກໄດ້ລູກກໍບໍ່ເຮັດບໍ່ຫາຫຍັງ. ຢູ່ນຳແມ່ແລ້ວລູກມັນຈັ່ງຖືກເນາະ. ແມ່ນ. ຊິໃຫ້ຜູ້ອື່ນກໍບໍ່ໄດ້ແລ້ວ ຊິໃຫ້ພໍ່ໄປລ້ຽງ ພໍ່ແຮ່ງເປັນຈັ່ງຊັ້ນ ມັນບໍ່ໄດ້ເນາະ. ບໍ່ໄດ້ດອກ ຜູ້ຊາຍມັນບໍ່ໄດ້. ແມ່ນບໍ່? ດີແຕ່ວ່າມັນນີ້ ພໍ່ແມ່ມັນນັ້ນແຫຼະຊິລ້ຽງໃຫ້. ເອົາ ໂອເຄ ໂອເຄ ບາດນີ້ລຸງ ຈັ່ງໃດກໍໄດ້ ດຽວຂ້ອຍຊິກັບກ່ອນ. ບໍ່ຖ້າແລ້ວ ດິນບລັອກກໍໄດ້ ເຂົາຊິມາສົ່ງຕາມຫຼັງ ເຂົາໂທບອກຂ້ອຍແລ້ວເນາະ. ເຈົ້າກໍເຝົ້າເບິ່ງເດີ ໃຫ້ເຂົາລົງເດີ. ສະບາຍດີ. ໂອເຄ ພີ່ນ້ອງເນາະ ກໍນີ້ກໍເຮົາສຳພາດທາງດ້ານລຸງເຮືອງລາວ ເລື່ອງເມຍ ເລື່ອງລູກລາວເນາະ ພີ່ນ້ອງ ເລື່ອງອະນາຄົດຂອງລາວ ລາວກໍຢູ່ນຳລູກນຳຫຼານນີ້ແລ້ວໄປກ່ອນ ດີເຊົາກໍໄປອັນນັ້ນ ພີ່ນ້ອງເນາະ ດີເຊົາກໍໄປຫາເງິນອີກ ວ່າອາຍຸກໍຍັງບໍ່ຫຼາຍເນາະ. ໂອເຄ ບາດນີ້ພີ່ນ້ອງເດີ.